ສຳບາຍດີພີ່ນ້ອງ ມ່ວນທີສອງເດີມື້ນີ້ເດີ ມ່ວນນີ້ມ່ວນທີສອງສຳລັບມື້ນີ້ ວັນຈັນ ວັນທີ 6 ເມສາຍົນ. ມ່ວນແລກຖ່າຍໄປແລ້ວ ມ່ວນນີ້ມ່ວນທີສອງ. ອາກາດດຽວນີ້ມັນ 50 ອົງສາຟາເຣນໄຮ ບໍ່ໜາວເດີ ອຸ່ນ. ຄວາມຈິງກໍ 50 ກໍຍັງຊິຍັງໜາວຢູ່ໜ້ອຍໜຶ່ງຫັ້ນລະ ແຕ່ຫາກວ່າມັນແດດອອກມາ ແລ້ວກໍບໍ່ມີລົມ ແລ້ວກໍເລີຍບໍ່ໜາວພີ່ນ້ອງ. ນຸ່ງເສື້ອກັນໜາວຢູ່ ຫາກກັນໜາວບາງໆນະພີ່ນ້ອງ ບໍ່ແມ່ນອັນເສື້ອບັກນັ້ນນະ. ສ່ຳກັບອັນ 0 ອົງສາຟາເຣນໄຮ ມັນກໍບໍ່ແມ່ນແລ້ວພີ່ນ້ອງ ບໍ່ແມ່ນຕົວນັ້ນ ເສື້ອກັນລົມຊື່ໆນະ ຫາກໜາໆ ວ່າຊັ້ນຊະ. ອອກມາຊຸມື້ເນາະພີ່ນ້ອງເນາະ ມື້ວານນີ້ກໍເອົາເຂົ້າສີ່ມ້ວນ ມື້ນີ້ກໍໄດ້ສອງມ້ວນແລ້ວເດ້ພີ່ນ້ອງ ຈັກໜ້ອຍກໍສອງມ້ວນ. ເອົາເຂົ້າມ້ວນລະ 2 ນາທີ 3 ນາທີ ບໍ່ໃຫ້ມັນຫຼາຍ. ເຮັດຫຼິ້ນ ເຮັດຫຼິ້ນເຮັດຫົວເນາະພີ່ນ້ອງ. ຜູ້ຊິມາຍ່າງຢູ່ແຖວນີ້ໄດ້ ບໍ່ແມ່ນຄົນທຳມະດາເດີ. ໝາຍຄວາມວ່າເຮົາຈະຕ້ອງເປັນຄົນທີ່ຕຽມພ້ອມ ພ້ອມໝົດຊຸແນວແລ້ວ ວ່າຈັ່ງຊັ້ນຊະ ຈັ່ງອອກມາໄດ້. ຄັນແມ່ນເຮົາຫຍຸ້ງ ວ່າຈັ່ງຊັ້ນຊະ ບໍ່ຕຽມພ້ອມ ໝາຍຄວາມວ່າຫຍຸ້ງນຳລູກ ຫຍຸ້ງນຳງານ ແລ້ວກໍອອກມາບໍ່ໄດ້ແລ້ວ. ອ້າວ ທໍ່ດຳນ້ອຍ ຈອດແລ້ວ ຈອດລົມກັບໝູ່ ແມ່ປ້ານີ້ກໍ ໂອ້ ໝູ່ດຽວກັນມາ 30 ປີແລ້ວ ຈັກຊື່ເພິ່ນອີ່ຫຍັງ. ເຮືອນຢູ່ໃກ້ໆນີ້ແຫຼະ ແຕ່ກີ້ກໍຮູ້ຈັກຊື່ເພິ່ນຫັ້ນລະ ເອື້ອຍເຖົ້າຈອນ. Hi. Okay. ໂອເຄເດີພີ່ນ້ອງເດີ ມ້ວນທີສອງຈົບໄວ້ເທົ່ານີ້ ພົບກັນກັບມ້ວນທີສາມຕໍ່ໄປອີກຈັກໜ່ອຍ. ສຳບາຍດີ.